ມາຕູນບັດຂະໜາດເພິ່ນກ່ອນ. ໄດ້ຢູ່ເນາະ. ໂອ້ ສູສີກັນເລີຍ. ມີລູກສາມແລ້ວກໍຍັງງາມ ເນາະ. ຫັ້ນເດ້ ມີລູກສາມແລ້ວກໍຍັງງາມຢູ່ວ່າຊັ້ນ. ເຫັນຂ້ອຍນີ້ຄືຜີເລີຍ. ຮະ? ເຫັນຂ້ອຍຄືຜີເລີຍ ເອົາຜົວມີລູກສາມ. ຄຳເຈົ້າຫັ້ນນະ. ໂດຍ. ຖ້າວ່າ ໂອ້ຍ ເຈົ້າກໍຊ່າງເວົ້າແທ້. ແມ່ນ. ຮະ? ມັນເປັນແນວໃດຈັ່ງວ່າຊິວ່າຄືຜີ? ຄືຜີແຫຼະ ຄົນຈ່ອຍ. ຄົນຈ່ອຍ. ແມ່ນ. ຖ້າວ່າຄົນຈ່ອຍນີ້ໄດ້ຜົວ ໂດຍ ແລ້ວໄດ້ລູກສາມຄົນນີ້ ຄືຜີເລີຍ ຄືຜີເລີຍ. ໂອ້ຍ ບາດເພິ່ນຊິໜາວກໍໄດ້ເນາະ. ພາຍຸຊິເຂົ້າບໍ່ພີ່ນ້ອງ? ຝົນຊິຕົກ ໝາກກະບົກຊິຫຼົ່ນໄດ້ດີແຫຼະ ອັນນີ້ເພິ່ນວ່າ ຝົນຕົກເດືອນ 4 ເນາະ ຮຳຫຼອກໝາກມ່ວງພີ່ນ້ອງເອີຍ ຄຶ້ມໆ ເນາະ. ເອົາ ກ່ອນອື່ນພີ່ນ້ອງ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນເນາະ. ພົບເຈີກັນກັບບ່າວຕູນໃນຄລິບນີ້. ເອົາ ແນ່ນອນແຫຼະພີ່ນ້ອງ ທາງບ່າວຕູນກໍຊິເຂົ້າມາຫາທາງນ້ອງນ້ຳເພິ່ນເນາະ ກໍຊິເຫັນກັນບ່ອຍແດ່ເດີພີ່ນ້ອງເດີ. ພໍດີວ່າກໍຊິມາເບິ່ງນຳເລື່ອງຕີນຊົງຕີນເສົານີ້ແຫຼະພີ່ນ້ອງ ມາຄົບເບິດແລ້ວບໍ່ ຫຼືວ່າຈັ່ງໃດເນາະ. ກໍຖ້າວ່າມາຄົບກໍແມ່ນຫາມື້ຫາວັນ ແລ້ວກໍຍົກຍໍເຮືອນແຫຼະພີ່ນ້ອງເອີຍເນາະ. ພໍດີທາງບ່າວຕູນຊິພາພີ່ພານ້ອງເຂົ້າໄປເບິ່ງນຳກັນເນາະ ວ່າໄດ້ຈັກເສົາແດ່ແລ້ວ ເພິ່ນເອົາມາສົ່ງແລ້ວບໍ່ ຫຼືວ່າຈັ່ງໃດ. ພີ່ນ້ອງເພິ່ນກໍຍັງວ່າ ບ່າວຕູນເອີຍ ຕາມເບິ່ງແດ່ເດີວ່າຊັ້ນ ເສົາເຮືອນນ້ອງນ້ຳນະວ່າຊັ້ນ ຄືຊ້າແທ້ວ່າຊັ້ນເນາະ. ກະນີ້ແຫຼະພີ່ນ້ອງ ຄືທາງບ່າວຕູນໄດ້ເວົ້າໄປໃນຄລິບກ່ອນນັ້ນແຫຼະ ລູກນ້ອງລາວບໍ່ຢູ່ວ່າຊັ້ນຊະ ລູກນ້ອງລາວບໍ່ຢູ່ ແລ້ວບັດນີ້ມັນກໍເລີຍຊ້າແດ່ໜ້ອຍໜຶ່ງເນາະ ມັນບໍ່ມີຜູ້ມາເຮັດງານວ່າຊັ້ນຊະ ກໍເລີຍອາດຊິຊ້າແດ່ໜ້ອຍໜຶ່ງ. ເອົາ ບໍ່ຫຼາຍໃຫຍ່ຫ້າງ ດຽວເຂົ້າໄປເບິ່ງໄປຊົມນຳກັນພີ່ນ້ອງເນາະ. ໄປ ເຂົ້າຂ້າງໃນພຸ້ນລະພີ່ນ້ອງ. ຄືຊິມາແດ່ແລ້ວ ຕາມເບິ່ງນີ້ຄືຫຼາຍເສົາຫຼາຍຕົ້ນຢູ່ບາດນີ້ເນາະ. ອັນເດ້ພີ່ນ້ອງເອີຍ ມາແລ້ວ. ເອົາ ບັດເສົາໂຕນີ້ຄືຈັ່ງວ່າບໍ່ມີເຫຼັກນີ້ ສອງເສົາສາມເສົາພັດບໍ່ມີເຫຼັກເນາະ. ຫາກໂຕນີ້ບ່າວຕູນນີ້ເບິ່ງນີ້ຊິເປັນເສົາເກົ່ານີ້ ນີ້ ບໍ່ມີເຫຼັກນີ້ ເສົາເກົ່ານີ້ ເບິ່ງຕີນນີ້ກໍໄດ້ນີ້. ເພິ່ນເອົາມາສົ່ງ ເຈົ້າຂອງຮ້ານເພິ່ນເອົາມາສົ່ງໃຫ້ບໍ່ ຫຼືວ່າແນວໃດ? ບໍ່ມີເຫຼັກສອງ ໜຶ່ງ ສອງ ເອົ້າ ບັດໂຕນັ້ນມັນຄືນ້ອຍແທ້ພີ່ນ້ອງ ສາມເນາະ ບໍ່ມີເຫຼັກນີ້ ທີ່ເຫຼືອນີ້ມີເບິດເລີຍນີ້ ມີເຫຼັກຈັ່ງຊີ້ນີ້ຊິດີ. ເຮົາເຈາະອັນຕີນເສົາແລ້ວກໍສົບໂຕນີ້ໃສ່ຫັ້ນນະພີ່ນ້ອງເອີຍ. ເບິ່ງບ່າວຕູນເບິ່ງນີ້ ໂຕໄມ້ນີ້ຄືຊິແມ່ນໜຶ່ງ ສອງ ສາມ ນີ້ ສີ່ ເບິ່ງນີ້ ຫ້າ ນີ້ແມ່ນໂຕນີ້ ນີ້ເນາະ ໂຕນີ້ບໍ່ແມ່ນອັນ ຫົກ ກໍຊິແມ່ນໂຕນີ້ແຫຼະ ທີ່ເຫຼືອແລ້ວແມ່ນເປັນເສົາເກົ່າເພິ່ນຕາມເບິ່ງ ບໍ່ມີເຫຼັກໂຕນີ້ ໜຶ່ງ ສອງ ສາມ ສາມເສົາເນາະ. ໄດ້ຈັກເສົາແລ້ວ ເບິ່ງກ່ອນ ສອງ ສອງ ສີ່ ຫົກ ແປດ 10 12 ຄົບເບິດແລ້ວພີ່ນ້ອງເອີຍເນາະ. ມີແຕ່ວ່າຫາມື້ເທົ່ານັ້ນແຫຼະ ອັນນີ້ຊ່າງເພິ່ນຊິມາຂຶງມື້ໃດເດ້ ອັນນີ້ພີ່ນ້ອງ. ມາແລ້ວ ມາແລ້ວ ມາຄົບເບິດແລ້ວພີ່ນ້ອງເອີຍ. ແຕ່ວ່າໂຕນີ້ຕິໜ້ອຍດີເນາະ ໜ້າຫຍັງອັນນີ້ ໜ້າ 15 ບໍ່ ຮອດຢູ່ບໍ່ນີ້? ບັດໝູ່ມັນປັດໃຫຍ່ເບິດເລີຍ ມີເພິ່ນນ້ອຍກວ່າໝູ່ນະ. ເບິ່ງບັດຂະໜາດເບິ່ງກ່ອນນະພີ່ນ້ອງ. ອຶບ ມາຕູນບັດຂະໜາດເພິ່ນກ່ອນ. ເມື່ອບັດເຈນ ໄດ້ຢູ່ເນາະ. ໂອ້ ສູສີກັນເລີຍ. ໃຫຍ່ຢູ່ ແຕ່ວ່າມັນນ້ອຍ ພໍດີເລີຍ ແບບເປະເລີຍນະພີ່ນ້ອງ. ແຕ່ໂຕນີ້ນີ້ຊິໃຫຍ່ນີ້ ເພິ່ນໜ້າ 18 ພຸ້ນຈັກນີ້. ເບິ່ງ ຕູນບັດມັນກ່ອນ. ຄຳວ່າເຮັດໃຫ້ລື່ນໆ ຊິໂອເຄຢູ່ນີ້. ແຕ່ຕົວມີເສົາດຽວເນາະ ທີ່ວ່ານ້ອຍກວ່າໝູ່ພີ່ນ້ອງ. ມີເສົານີ້ເສົາດຽວ ຄົບແລ້ວ 12 ເສົາ 12 ຕົ້ນ ຕີນເສົາ. ເອົ້າ ໃຜມາປູກກ້ວຍຢູ່ນີ້ບາດນີ້? ນ້ອງນ້ຳບໍ່ນີ້ເນາະ? ປູກໜໍ່ກ້ວຍເດັກນ້ອຍບໍ່? ຫຼືວ່າອັນປ່າກ້ວຍເກົ່າເພິ່ນນັ້ນບໍ່ເນາະ ຫຼືວ່າແນວໃດອັນນີ້ພີ່ນ້ອງ? ແຕກງອກຂຶ້ນມານີ້ ແມ່ນແຫຼະ ນີ້ແມ່ນອີ່ຫຼີນີ້ ແມ່ນຊ່ຳນັ້ນ. ອໍ ມັນມີປ່າກ້ວຍເກົ່າອັນນີ້. ຄືວ່າເພິ່ນປັບໜ້າດິນມັນບໍ່ນັ້ນບໍ່ ຫຼືວ່າຈັ່ງໃດເນາະ? ດຽວຖາມເບິ່ງທາງນ້ອງນ້ຳເພິ່ນກ່ອນພີ່ນ້ອງເອີຍ. ນ້ອງ ເຈົ້າເອົາກ້ວຍມາປູກໄວ້ນີ້ບໍ່? ຂຶ້ນອີກແລ້ວບໍ່ນະ? ຂຶ້ນແລ້ວບໍ່ບຸນ? ໂອ້ ສະບາຍດີເດີ. ເອົ້າ ຂ້ອຍຍັງເວົ້າຢູ່ ມັນງາມເດ້. ຮະ? ມັນງາມເນາະ ປີນີ້ນີ້ນະ ປີນີ້ນີ້. ແມ່ນບໍ່ ບໍ່ບຸນ? ປີ ປີ ນີ້ນີ້ນະ. ແມ່ນ ຫັກລົງມາ ນະ ມຶງນີ້ ອ່ອນຄັກຊັບ. ກິນແຊບເດ້ເນາະ. ກ້ວຍຫຍັງອັນຢູ່ໝ່ອງນີ້ນະນ້ອງ? ກົກນັ້ນ. ຮະ? ກ້ວຍນ້ຳວ້ານີ້ບໍ່? ແມ່ນ. ເອົາລະ ອັນນີ້ໃໝ່ນີ້ ຊຸ່ມເນາະ. ແມ່ນ. ມັນຍັງຂຶ້ນຢູ່. ເຮີ້ຍ ຄືວ່າລົດໄຖໄຖ ມັນສົງໄສມັນອອກບໍ່ເບິດໜ້ານີ້ເນາະ. ຍັງບໍ່ໝົດຊ້ຳ. ເພິ່ນຖົມຊື່ ໆ ຖົມຊື່ໆບໍ່? ມັນກໍເລີຍປຸດຂຶ້ນມາອີກ. ແມ່ນ. ຂ້ອຍຍັງວ່າເດັກນ້ອຍປູກຫຼິ້ນບໍ່ຫັ້ນນະ. ໃຜຊິປູກ? ບໍ່. ຂຸດເບິ່ງດູ ເລິກຢູ່ບໍ່? ເລິກເຕີບບໍ່? ໃຫ້ໄປຫາສຽມມາເບິ່ງດູ. ຈະເອົາມາປູກ. ເອົາບໍ່? ກ້ວຍນ້ຳວ້າເນາະ ຄັກຢູ່ເດ້ບໍ່ບຸນນີ້. ເຮືອນກ້ວຍຕານີຕັດຖິ້ມເບິດລະ. ບໍ່ ກ້ວຍຕານີກໍດີ ຕຳກິນໝາກກິນສົມມັນແຫຼະ. ໂອ້ຍ ສະບາຍດີບໍ່ບຸນ? ເລິກເຕີບບໍ່ເນາະ? ຄົ້ນເບິ່ງດູ. ປູກຕິດງ່າຍເດ້ແບບນີ້ ເນາະ. ນີ້ແຫຼະຄືໜໍ່ໄມ້ເນາະ. ແມ່ນ. ແຕ່ວ່າມັນໂຜ່ຂຶ້ນມາຊິ ຜຸດອອກມາຈາກດິນນະຕິເຮີ້ຍ. ດິນຖົມມັນງາມຕິ. ນີ້ແຫຼະໜໍ່ໄມ້ມັນເປັນອ່ອນ. ແມ່ນໆ ຖ້າວິດດິນນີ້ກໍແມ່ນແດ່ແລ້ວບາດນີ້. ໂອ້ ໂອ້ ເລິກ ເລິກອີ່ຫຼີນີ້. ໂອ້ ບໍ່ຂຸດກໍໄດ້. ຮູ້ເລີຍຕິ? ຮູ້ລະ ມັນເລິກ. ມີແຕ່ສັບຫ້ອງກັນແຫຼະນ້ອງເອີຍ. ເພິ່ນຄິດເຫັນເດ້ເນາະ. ອໍ ໜໍ່ໄມ້ ນີ້ຄືໜໍ່ໄມ້ ໜໍ່ຂາວອີ່ຫຼີນີ້. ມັນໂຜ່ຂຶ້ນມາຊີ້ເນາະ. ແມ່ນ. ກິນແຊບເດ້ນີ້ນະ. ກິນ. ກິນ ຊິລ້າງໃຫ້ ຊິລ້າງໃຫ້ຕິ? ໂດຍ. ກິນກໍໄດ້ດີແຫຼະ. ໄດ້ເລີຍ ຊິເປັນຫຍັງເນາະ. ໜໍ່ກ້ວຍ ໂອ້ຍ ຫິວເຂົ້າແຮງ ກິນແທນເຂົ້າໄດ້ເດ້ ເນາະ ວ່າບຸນ. ໄດ້ເດ້ນ້ອງເອີຍ. ໄດ້ ໄດ້. ເຈົ້າບໍ່ເຄີຍບໍ່? ບໍ່ເຄີຍ. ປາ ລອງເດີ. ເວລາເຮົາໄປປ່າໄປຫຍັງນະ ຄັນໄປປ່າກ້ວຍນັ້ນ ກ້ວຍປ່ານັ້ນເຄີຍກິນຢູ່. ມາກ້ວຍ ເຂົ້າແຮງນີ້ ອັນໃດທີ່ວ່າເປັນນີ້ກິນ ກິນ ຕົ້ມເອົາເດ້ ກິນ ບໍ່ໄດ້ກິນດິບເດ້. ຕົ້ມແລ້ວ ຍຳໂລດນະ ອີ່ຫຍັງກະ ເນາະ ຢູ່ຈັ່ງຕິ ສາມສີ່ໜໍ່ພຸ້ນນະເຮີ້ຍ ເບິ່ງນີ້ ແມ່ນເບິດເລີຍ ແມ່ນເບິດເລີຍ. ດຽວມັນກໍຂຶ້ນອີກ ຫັ້ນນະ ແມ່ນແລ້ວ ອັນນັ້ນກໍຫັ້ນນະ ເພາະວ່າມັນ ເພິ່ນເອົາມາຖົມຊື່ໆເນາະ. ດຽວມັນກໍຂຶ້ນອີກ. ຖ້າວ່າກົ້ນຮາກກົ້ນຫຍັງກົ້ນເຫງົາມັນອອກນັ້ນ ອັນນັ້ນຢູ່. ໜໍ່ມັນຄັກເຕີຍ ເນາະ ຄືໜໍ່ໄມ້ເລີຍ ຄືເນາະນາງ. ແມ່ນ ນີ້ ອໍ ໂທ້ ໂອ້ ຂ້ອຍຍັງວ່າຍ່າງມາ ເອົ້າ ຄືຈັ່ງວ່າອັນເດັກນ້ອຍມາປູກແທ້ຊະເນາະ. ໂອ້ ຫຼັງກວບໆຢູ່. ມັນເປັນນ້ຳເດ້. ງາມບັດນີ້ນີ້. ແກະກິນບໍ່ຕູ້? ຫຶ? ໄປລ້າງແກະກິນ. ເອົາຜ່ານກິນນັ້ນນີ້ໄດ້ເດ້ນີ້ນະ. ຈ້ຳແຈ່ວເລີຍເນາະ. ຈ້ຳແຈ່ວເລີຍ. ແມ່ນ. ຄັກເລີຍນີ້ ນີ້ ຄືໜໍ່ໄມ້ເລີຍ. ເປັນຫຍັງ? ໄດ້ການ ໄດ້ການ. ກິນກັບລາບ ເນາະ. ກິນໄດ້ນະ ເພິ່ນລາບ ເພິ່ນອັນຫຍັງ ໜູນ້ອຍນະ ກິນໄດ້. ອັນຫยวກກ້ວຍໃສ່ນ້ຳ ກ້ວຍໃສ່ ຫວານເດ້ນີ້. ເອົາລອງເບິ່ງເອົາ ບໍ່ເຄີຍນະ. ແຕ່ວ່າກ້ວຍນີ້ມັນຢາກຝາດ ກ້ວຍຕົວນີ້ນະບໍ່ຝາດ. ກ້ວຍຕົວນີ້ນະ ແມ່ນບໍ່? ກ້ວຍນ້ຳວ້າ ຕົ້ນມັນງາມຊັ້ນພີ່ນ້ອງ. ນີ້ແບບຊີ້ ງາມບໍ່ດີຢູ່ນີ້ກະ ຕົ້ນບັກໃຫຍ່ໜຶ່ງ ສູງແທ້ໆ. ໄປ ຊະ ຂ້ອຍອອກໄປຖ້າເດີ. ໂອເຄ ບ່າວບຸນ ໂອເຄ ສະບາຍດີ. ເສົາເພິ່ນມາສົ່ງມື້ເຊົ້ານີ້ບໍ່ນ້ອງ? ໂດຍ. ອໍ ຊ່າງເພິ່ນ ອັນວ່າທາງໂຮງງານເພິ່ນບໍ່ມາສົ່ງ? ໂດຍ. ຄົບພໍດີເນາະ. ໂດຍ. 12 ເສົາ ແຕ່ວ່າເສົານັ້ນຊິນ້ອຍແດ່ໜ້ອຍໜຶ່ງ ພໍດີກັບອັນຕີນເສົາເລີຍ ລຳເສົາເລີຍ. ໂດຍ. ເນາະ. ໂດຍ. ທາງອັນພໍ່ຊ່າງເພິ່ນຊິມາຂຶງມື້ໃດ? ບໍ່ຮູ້. ເພິ່ນໄດ້ນັດຢູ່ບໍ່ເນາະ ຫຼືວ່າແນວໃດ? ບ່າວຈັນວ່າມື້ອື່ນລາວຈັ່ງມາ. ມື້ອື່ນບໍ່? ໂດຍ. ມື້ອື່ນລະແມ່ນເພິ່ນມາຂຶງນີ້ເນາະ. ໂດຍ. ຂຶງຕີນຊົງຕີນເສົາ ຈັບລະດັບນ້ຳຫັ້ນແຫຼະພີ່ນ້ອງເອີຍ ຈັບນ້ຳຖົງນ້ຳທ່ຽງໃສ່ນັ້ນແຫຼະ ຕີແບບໄວ້ ແລ້ວກະຫາມື້ເນາະ. ໂດຍ. ວ່າເອົາມື້ໃດ ມື້ໃດ? ວັນເສົາ. ວັນເສົາ ວັນເສົາເລີຍ. ໂດຍ. ມື້ອື່ນນີ້ວັນຫຍັງມື້ອື່ນ? ມື້ອື່ນວັນສຸກ. ມື້ອື່ນວັນສຸກ ມື້ຮືວັນເສົາ. ໂດຍ. ໂອ້ ວັນເສົາກໍມື້ງາມຍາມດີເດ້ພີ່ນ້ອງເອີຍເນາະ. ເອົາ ມີແຕ່ວ່າຖ້າທາງພໍ່ຊ່າງເພິ່ນມາກ່ອນ ມື້ອື່ນນີ້ເພິ່ນມາຂຶງມາຫຍັງຕຽມພ້ອມເນາະ. ຕື່ນມາວັນເສົາລະແມ່ນມື້ຍົກມື້ຍໍ. ໂດຍ. ວັນເສົາກົງກັບວັນທີ 28 ປະ? ຮະ? 28 ວັນທີ 8 ລືມແລ້ວ ວັນທີ 8. ເມື່ອຍນຳເດ້. ແມ່ນ ຄືໄວແທ້ ເນາະ. ເບິ່ງ 28 ແລ້ວ. ເຈົ້າກໍເວົ້າໄປແລ້ວບາດນີ້ ວັນທີ 8 ເຮັດໃຫ້ອ້າຍງົງນຳແລ້ວບາດນີ້. ວັນທີ 8 ບໍ່? ແມ່ນ. ຄືນີ້ນີ້ເນາະ. ມື້ນີ້ວັນທີ 6 ມື້ນີ້ກໍວັນທີ 6 ມື້ນີ້ວັນທີ 6 ຖືກກັບວັນພະຫັດເນາະ. ແມ່ນ. 7 ວັນສຸກ 8 ວັນເສົາ. ຈັກຄ່ຳບາດນີ້? ບໍ່ຮູ້ເດ້. ຕ້ອງຖາມພໍ່ເຈົ້າເນາະ. ແມ່ນ. ຫາກຖາມຊ່ວງນີ້ກໍບໍ່ໄດ້ອີກໄດ໋ເນາະ. ໂດຍ. ຕ້ອງລໍໃຫ້ຄ່ຳໆ. ໂດຍ. ມັນບໍ່ທັນໄດ້ອອກຊ້ຳ. ແມ່ນຫຍັງ? ອັນໃດບໍ່ທັນໄດ້ອອກ? ບໍ່ຮູ້. ອີເກີ້ງຫັ້ນບໍ່? ແມ່ນ. ອໍ ຫາລະບາດນີ້ ຄົງເຫັນຍາກຢູ່ດອກ ມັນມືດຝົນເດ້ພີ່ນ້ອງເອີຍ. ເຮົາເບິ່ງຊື່ບໍ່ຮູ້ຈັກ. ເກດມັນເຮັດອັນນັ້ນເປັນເລກໃຄແດ່ຈັ່ງຮູ້. ອັນນີ້ເດແນມໄປເຫັນແຕ່ເຮືອນຊື່ໆຕິ. ໂດຍ. ແນມອີກບໍ່? ແມ່ນ. ໂອ້ຍ ເອົາ ນີ້ກະຄືຊິດີຫັ້ນແຫຼະເນາະ ຈັ່ງອັນຫາມື້ຫາຍາມພີ່ນ້ອງເອີຍ. ກໍມີແຕ່ວ່າເອົາໝໍ້ຈໍ້ຈັ້ນເຂົ້າມາເດີເນາະ. ໝໍ້ມາແລ້ວ ເຮືອນນ້ອງນ້ຳກໍໄດ້ ກໍວ່າໄດ້ຍົກໄດ້ຍໍແລ້ວກໍບໍ່ດົນດອກພີ່ນ້ອງເອີຍ. ມີແຕ່ວ່າເພິ່ນຊ່ຽນໄປຫຍັງໃຫ້ໄດ້ແບບເຂົ້າທີ່ເຂົ້າທາງ ກໍແມ່ນນີ້ລະ ປູປົງປູແປ້ນຂຶ້ນເຊັນຜອກເຊັນຜາ. ໂດຍ. ໃນເມື່ອເພິ່ນຢູ່ໃນຂັ້ນຕອນນັ້ນ ບ່າວຕູນກໍຊິໄດ້ກະກຽມ ຫຼືວ່າສັ່ງວົງກົບມາໄວ້ໃຫ້ເພິ່ນ. ໂດຍ. ເພາະວ່າທາງບ່າວຕູນຊິຂໍຮັບໃນສ່ວນນີ້ພີ່ນ້ອງເນາະ ກັບບານປະຕູ ສອງຢ່າງ ຕາມທີ່ໄດ້ລົມກັບແມ່ເພິ່ນໄວ້ແລ້ວເນາະ. ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ກິນແລ້ວ. ໄດ້ຫຍັງ? ຄືເກົ່ານະ. ຄືເກົ່າ. ຄືເກົ່າ ແບບໃດນະ? ທອດ. ທອດໄຂ່. ໂດຍ. ໃຜທອດສູ່ກິນ? ອີແມ່ທອດມື້ເຊົ້ານີ້. ເຈົ້າເດ້ກິນ? ໂດຍ. ຄືບໍ່ທອດເບິ່ງດູ? ທອດແລ້ວ. ຮະ ທອດເປັນຢູ່ບໍ່? ເປັນຢູ່. ແຊບຢູ່ບໍ່? ບໍ່ຮູ້. ບໍ່ຮູ້. ນ້ອງແຊສອງແລ້ວ ອັນນີ້ກໍໄດ້ເນາະ. ມີແຕ່ວ່າບໍ່ຮູ້ເລີຍ. ໂອ້ຍ ເປັນຈັ່ງໃດແດ່ ອັນທາງອັນພໍ່ເຈົ້າຄືຍັງບໍ່ເຫັນໜ້າລາວມື້ນີ້? ຍັງບໍ່ທັນມາ. ຍັງບໍ່ທັນມາຢູ່. ຍັງຊ່ອຍເຮັດວຽກເຂົາຢູ່. ເພິ່ນໄດ້ອັນນັ້ນລະບໍ່? ເອົາໄປອັນນັ້ນລະບໍ່? ໄປສົ່ງສະການເພິ່ນຮຽບຮ້ອຍລະບໍ່? ໂດຍ ມື້ເຊົ້ານີ້. ໂອ້ ຖືວ່າເສັດສິ້ນເປັນທີ່ຮຽບຮ້ອຍເນາະ. ໂດຍ. ແຕ່ວ່າທາງພໍ່ເຈົ້າກໍຍັງບໍ່ທັນໄດ້ມາຊ່ອຍວຽກຊ່ອຍງານທາງນີ້ແຫຼະເນາະ ໃນເຮືອນໃນຊານເນາະ. ໂດຍ. ໃສອັນຜີປ່າຊ້າເພິ່ນເອົາໄປທາງໃດນະບໍ່? ຮະ? ຢູ່ທາງພຸ້ນ. ທາງໃດ? ໄກນັ້ນ ໄກໂຮງງານ ໄກໂຮງງານມັນນະ. ໂຮງງານມັນ? ໂດຍ. ອັນຜ່ານມານະ? ໂດຍ. ມັນຢູ່ຝັ່ງດຽວກັນບໍ່? ແມ່ນ. ໂອ້ຍ ຊ່າງວ່າແທ້ບາດນີ້ ຄືຢູ່ ໂອ້ ບ່າວຕູນຄິດວ່າມັນຢູ່ທາງພີ້ເດ້ນີ້ ບໍ່ແມ່ນບໍ່? ບໍ່ແມ່ນ. ເອີ ຢູ່ພຸ້ນ. ແມ່ນ. ແຄມທາງເລີຍບໍ່? ແມ່ນ. ຕາຍບໍ່ແຫຼະນີ້. ອໍ ຢູ່ທາງພຸ້ນພີ່ນ້ອງເອີຍ ພຸ້ນ ທາງຂຶ້ນມາພຸ້ນເນາະ. ໂຮງງານມັນ ຖ້າວ່າເຮົາລົງໄປຈັ່ງຊີ້ ມັນຊິຢູ່ຊ້າຍມືບໍ່? ແມ່ນລະວະ? ແມ່ນ. ຖ້າເຮົາລົງໄປຈັ່ງຊີ້ ມັນຢູ່ຊ້າຍມືເນາະ. ແມ່ນ. ຖ້າວ່າເຮົາຂຶ້ນມາແຕ່ບ້ານດົງນີ້ ມັນຊິຢູ່ຂວາມື. ໂດຍ. ເນາະ ຖືກລະວະ? ຖືກ. ຖືກເນາະ. ບໍ່ແມ່ນຫຍັງ ຖາມໄວ້ຢ້ານເດ້ ບ່າວຕູນກໍຍັງເທື່ອເພິ່ນເນາະ. ໂດຍ. ເພິ່ນພັດຍັງອັນນັ້ນຢູ່ ເພິ່ນເປັນແບບພັງເອົາເດ້ພີ່ນ້ອງ ບໍ່ແມ່ນວ່າຈູດເດ້. ສ່ວນຫຼາຍມີແຕ່ພັງເອົາທາງພີ້ນະເນາະ. ຖືວ່າແຕກຕ່າງກັນຢູ່ເນາະ. ໂດຍ. ຄືທາງບ້ານອ້າຍເພິ່ນມີແຕ່ເຜົາສ່ວນຫຼາຍ ຈູດນີ້ແຫຼະ. ໂດຍ. ນອກຈາກວ່າຕາຍມີແຮງ ແລ້ວເພິ່ນກໍຝັງຄືກັນນັ້ນກະ. ໂດຍ. ຖ້າວ່າເຈັບໂຊ ຫຼື ນູ່ນນີ້ນັ້ນນີ້ກະ ພະອັນຈູດເອົາ. ໂດຍ. ພະມາສວດມາຫຍັງນີ້ແຫຼະ. ພີ່ນ້ອງເພິ່ນກໍວ່າ ໂອ້ຍ ບໍ່ແມ່ນເປັນໂລກເບົາຫວານບໍ່ຈັກ ບ່າວຕູນ ວ່າຊັ້ນ. ບໍ່ຮູ້ຄືກັນ. ມັນແຕກເນາະ ບໍ່ໄດ້ດົນເນາະ ລາວກໍໄດ້. ບໍ່ໄດ້ດົນ. ປະມານອາທິດປາຍ ປະມານນັ້ນ. ປະມານທິດປາຍ. ໂດຍ. ເສຍຊີວິດ. ເອົ້າ ກໍຖືວ່າເບິດບຸນລາວເທົ່ານັ້ນແຫຼະ. ໂດຍ ເນາະ. ໂດຍ. ຕາມທີ່ເພິ່ນອາຍຸຫຼາຍນຳແດ່ພີ່ນ້ອງ 60-70 ແລ້ວວ່າຊັ້ນ. ມອງຫຍັງ? ຮະ? ວ່າມອງຊິອັນສາວເພັດຊະດອກ ວ່າຈັກແມ່ນລາວເຮັດຫຍັງຫັ້ນນະ. ອັນບໍ່ເພິ່ນວ່າຊິອັນເອົາໄປຫົດຜັກຫົດຫຍ້າ ກໍຄືອັນຖືມາແຕ່ອັນດຽວແທ້ ອັນຂັນຫົດນ້ຳເພິ່ນກໍໄດ້. ຫົດຫຍ້າຫົດຜັກບໍ່? ເອີ ທັງສາວເພັດເພິ່ນ ພີ່ນ້ອງເອີຍ ມາ ສາວເພັດຄົນງາມ. ເອີ ອ່ານຟັງແດ່ ເອື້ອຍເພັດຄົນງາມ. ນັ້ນເດ້ ໄດ້ຍິນຢູ່ບໍ່? ສາວເພັດຄົນງາມວ່າຊັ້ນ. ຮະ? ບໍ່ງາມ ນ້ອງນ້ຳຊິທ້ວງບໍ່? ໂອ້ ກໍຊິງາມແຫຼະເນາະ ນ້ອງເພິ່ນທ້ວງເນາະ. ແມ່ນ. ເອີ ມີລູກສາມແລ້ວກໍຍັງງາມ ເນາະ. ຫັ້ນເດ້ ມີລູກສາມແລ້ວກໍຍັງງາມຢູ່ວ່າຊັ້ນ. ເຫັນຂ້ອຍນີ້ຄືຜີເລີຍ. ຮະ? ເຫັນຂ້ອຍຄືຜີເລີຍ ເອົາຜົວມີລູກສາມ. ຄຳເຈົ້າຫັ້ນນະ. ໂດຍ. ຖ້າວ່າ ໂອ້ຍ ເຈົ້າກໍຊ່າງເວົ້າແທ້. ແມ່ນ ນະ ມັນເປັນແນວໃດຈັ່ງວ່າຊິວ່າຄືຜີ? ຄືຜີແຫຼະ ຄົນຈ່ອຍ. ຄົນຈ່ອຍ. ແມ່ນ. ຖ້າວ່າຄົນຈ່ອຍນີ້ໄດ້ຜົວ ໂດຍ ແລ້ວໄດ້ລູກສາມຄົນນີ້ ຄືຜີເລີຍ ຄືຜີເລີຍ. ວ້າ ມັນບໍ່ກ່ຽວກັນນະນ້ອງເອີຍ. ມັນກ່ຽວແຫຼະ. ຮະ? ກ່ຽວແຫຼະ. ມັນບໍ່ກ່ຽວ ມັນກໍຢູ່ນຳເຮົານີ້ແຫຼະ ດູແລສຸຂະພາບ. ເຮົາກໍເບິ່ງແຍງເຈົ້າຂອງ ມັນກໍບໍ່ເປັນຫຍັງດອກ. ສ່ວນເວົ້າ ຄຳວ່າເວົ້າ ຄຳວ່ານ້ອງເວົ້າຈັ່ງຊັ້ນນັ້ນ ມັນກໍ ແບບຄົນລາວເທິງນີ້ ມີຜົວແລ້ວໄປເຮັດວຽກ. ແມ່ນແບບສາວເພັດນີ້ ມັນມີຜົວແບບມັນບໍ່ໄດ້ເຮັດວຽກ ອັນ ມັນເອົາແຕ່ລູກຊື່ໆເດ້ ມັນເອົາຜົວມັນນະ. ບໍ່? ໂດຍ. ເອີ ແຕ່ວ່າບໍ່ໄດ້ໄປເຮັດວຽກ. ໂດຍ. ຍັງພໍແຫຼະຊະ. ຫາກສ່ວນຫຼາຍນີ້ ຢູ່ພີ້ນັ້ນ ຜູ້ຍິງນີ້ເນາະ ໄດ້ລູກໄດ້ຜົວ ມີແຕ່ ໂດຍ ລູກເມຍໄປເຮັດວຽກເຮັດງານ. ໂດຍ. ຜົວລາວໄປເຮັດວຽກ. ແລ້ວຜົວນີ້ຊິເອົາແຕ່ລູກສ່ວນຫຼາຍ. ໂດຍ ແມ່ນບໍ່? ແມ່ນ. ເຈົ້າກໍຊ່າງເວົ້າເນາະ ຂ້ອຍເອົາຜົວນີ້ຄືຜີນີ້ເດ້ວ່າຊັ້ນ. ຄືຜີແຫຼະ. ບໍ່ຂະໜາດນັ້ນດອກ ເຫັນວ່າກໍໄດ້ ກໍເບິ່ງແຍງສຸຂະພາບເຈົ້າຂອງຫັ້ນແຫຼະເນາະ. ຊິເວົ້າງ່າຍໆ ກໍອັນເຮັດວຽກດູແລ້ວກໍມັນທຸກວຽກທຸກງານແຫຼະ ມັນອັນນັ້ນເນາະ ຄືເຖົ້າໄວວ່າຊັ້ນຊະ. ແມ່ນ ເນາະ ປະມານນັ້ນ. ແມ່ນ. ເວົ້າບໍ່ຕິບໍ່ກ່ຽວກັນດອກ ກໍຈ່ອຍກັບບໍ່ຈ່ອຍກໍໄດ້ ເພາະເພື່ອນຄົນອ້ວນກໍຄືກັນນັ້ນແຫຼະ. ແມ່ນ. ບໍ່ຈຳເປັນດອກເນາະ. ກິນເຂົ້າທອດໄຂ່ວ່າຊັ້ນ. ໄປ ພໍດີທາງບ່າວຕູນກໍເຂົ້າມາຫາທາງນ້ອງນ້ຳເພິ່ນ ກໍພໍດີຖາມນີ້ແຫຼະ ທາງພໍ່ຊ່າງເພິ່ນມື້ອື່ນວ່າເພິ່ນຊິມາຂຶງສົງຂຶງເສົາວ່າຊັ້ນເນາະ ຈັບລະດັບອີ່ຫຍັງເພິ່ນນີ້ແຫຼະເນາະ. ແລ້ວບັດນີ້ຖາມແດ່ ອັນຊິຫັນໜ້າໄປທາງໃດເຮືອນນີ້? ຫັນໜ້າອອກມາທາງພີ້ບໍ່? ໂດຍ. ເອີ ໄປປະມານນີ້ເນາະ. ໂດຍ. ງາມເດ້ພີ່ນ້ອງເອີຍ ອອກໄປພຸ້ນລະ ຫັນອອກໄປທາງພຸ້ນ. ໃຜຊິຫັນໜ້າຢູ່ພູພຸ້ນ? ຫັນພຸ້ນກໍໄດ້ເບິ່ງວິວພຸ້ນໄດ໋ຕິ. ວ່າຊີ້ກໍຂະມັງໄດ້ເນາະ. ໂດຍ. ຂະມັງ ແມ່ນຄວາມລາວ ບາດລາວຊິເວົ້າ. ຢາກຂຶ້ນອີພູ. ຮະ? ຢາກຂຶ້ນອີພູ. ບໍ່ຢາກຂຶ້ນ. ໂດຍ. ຂຶ້ນ ຂຶ້ນແລ້ວ ຍັງໄປແນມຢູ່ພູອີກ. ມັນກໍບໍ່ຄັກໄດ້ຕິເຮີ້ຍ. ແມ່ນ. ໄປຊະລະ ໄປເອົາອັນນັ້ນມາຕ້ອນຢູ່ພີ່ນ້ອງເອີຍ. ຊື້ແຕງໂມຢູ່ໃນທ້າຍລົດແຫຼະເນາະ ມາໃຫ້ນ້ອງເພິ່ນພໍໄດ້ກິນ. ບໍ່ໄດ້ເມື່ອຍບໍ່ໄດ້ຫຍັງບໍ່ ເຈົ້າກໍໄດ້ ໄຄແດ່ບໍ່ ທີ່ວ່າໄດ້ກິນອັນນ້ຳເຮລິບອກລິບອຍເພີ່ມເຂົ້າໄປ ໄຄແດ່ເນາະ. ໂອເຄຊັ້ນເນາະ. ຊ່ວງນັ້ນຍັງວ່າຈ່ອຍເຫຼືອງພີ່ນ້ອງເອີຍ ຄືເຫັນນັ້ນແຫຼະ. ດຽວນີ້ກໍໄຄແດ່ ມີສີມີວັນຂຶ້ນນຳແດ່ເນາະ. ໂດຍ. ໄປພີ່ນ້ອງເອີຍເນາະ ເອົາແລ້ວອະ. ໂດຍ ຂອບໃຈເດີ. ໂດຍ ພໍໄດ້ພາສູ່ກັນກິນເດີ. ໂດຍ. ເອົາ ຈັ່ງໃດກໍຂໍສະແດງຄວາມເສຍໃຈນຳຫຼາຍໆເນາະ. ໂດຍ. ທີ່ກັບອັນເພິ່ນສູນເສຍຈາກໄປນັ້ນແຫຼະ ພີ່ນ້ອງຄອບຄົວ ຫຼືວ່າຍາດຕິພີ່ນ້ອງທາງນ້ອງນ້ຳເນາະ. ໂດຍ ແຕ່ເປັນອັນທາງພໍ່ພຸ້ນແຫຼະພີ່ນ້ອງ ກໍສ່ຳພີ່ນ້ອງດຽວກັນນັ້ນແຫຼະເນາະ. ໂດຍ. ເຈົ້າເອີ້ນເພິ່ນເອີ້ນແນວໃດ? ເອີ້ນຜູ້ເພິ່ນເສຍນະ. ແມ່ເຖົ້າຫວາ? ເອີ້ນແມ່ເຖົ້າບໍ່? ແມ່ນ. ແມ່ນບໍ່? ແມ່ນ. ບໍ່ໄດ້ເອີ້ນຍ່າເອີ້ນປູ່ບໍ່? ບໍ່ຮູ້. ບໍ່ຮູ້ ເຮົາບໍ່ຮູ້. ໂດຍ. ນ້ອງແຊສອງເທົ່ານັ້ນແລ້ວຊັ້ນອັນນີ້ເນາະ. ໄປລະ ໄປ ຢູ່ດີມີແຮງ ພົບເຈີກັນມື້ໜ້າມື້ໃນພຸ້ນແຫຼະເດີ. ໂດຍ. ໂດຍ ສະບາຍດີເດີ. ສະບາຍດີ. ໂດຍ ມາຂໍຕື່ມໃໝ່ແດ່. ນີ້ແຫຼະ ນ້ອຍໆ ນີ້ແຫຼະພີ່ນ້ອງເອີຍ. ໄປພີ່ນ້ອງ ຂອບບຸນຂອບຄຸນຫຼາຍໆເດີ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຄລິບໂດຍບໍ່ຂ້າມໂຄສະນາ. ສຳລັບຄລິບນີ້ລາໄປແລ້ວພີ່ນ້ອງ ສະບາຍດີເດີ. ປາດໂທ້ ຫຼອກລຳໄຍເນາະ ຄັກອີ່ຫຼີ ເອັນລຸກໂກນໂຕນຢູ່.